ຂັບຂີ່ສ່ອງແສງ ພົບເຫັນລົດຈັກໄຟຟ້າສີສົ້ມຈອດຖິ້ມຢູ່ຫຼາຍບ່ອນ. ປັດຈຸບັນປາກົດເຫັນມີການນຳເອົາລົດໄຟຟ້າສີສົ້ມມາວາງໃຫ້ບໍລິການຢູ່ຕາມແຄມທາງນະຄອນຫຼວງວຽງຈັນຈຳນວນຫຼາຍຄັນ ແລະ ຫຼາຍຈຸດ ໃນຫຼາຍຮູບຫຼາຍແບບ. ຜູ້ພົບເຫັນເລີຍຕັ້ງຂໍ້ສັງເກດວ່າ ເປັນການກະທຳຂອງລູກຄ້າທີ່ໃຊ້ບໍລິການຫຼືບໍ່ ຫຼືເປັນກຸ່ມຄົນໃດເປັນຄົນເຮັດ ແລະ ການດຳເນີນກິດຈະການດັ່ງກ່າວໄດ້ຮັບອະນຸຍາດຖືກຕ້ອງແລ້ວບໍ່? ລົດຈັກໄຟຟ້າສະແກນຈ່າຍ. ຮູ້ວ່າໃຜເອົາມັນມາຖິ້ມໄວ້ນີ້? ຄົນເອົາມັນມານີ້ໄປໃສລະ? ຈອດໄວ້ຢູ່ເທິງຂົວນີ້. ເບິ່ງຈັ່ງໜຶ່ງກໍຢາກຫຼອນໆລະເດ້ນີ້. ແມ່ງຈອດລົດໂຫດເກີນ. ໃຜຊິມາເອົາລະບາດນີ້? ບາດລົດເຊື່ອງໆ ທັງອັນໃສ່ກະແຈທັງຫຍັງ ມັນກໍຍັງວ່າຢາກຫາຍ. ບາດລົດຈອດຊະຈອດຊາຍເນາະ ບໍ່ມີມາທວງເອົາເລີຍເນາະ. ໂອ້ ກະບໍ່ລະ ກະບໍ່ມີໃຜເອົາໄປອີກເດ້ນີ້ນະ. ເອົາຄລິບອີກ ຍັງບໍ່ເຫັນ. ເບິ່ງກູດິ ຄິວໂພດລົດ.